ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 20 ມີນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລະນຶກ 80 ປີ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ພິທີລະນຶກວັນນັກຮົບເສຍອົງຄະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ວັນທີ 21 ມີນາ 1946 ຫາວັນທີ 21 ມີນາ 2026 ຈັດຂຶ້ນໃນວັນທີ 19 ມີນາ 2026 ຢູ່ສະໂມສອນໃຫຍ່ການເມືອງກອງທັບ ໂດຍການປາຖະກະຖາຂອງທ່ານ ພົນເອກ ຄຳລ້ຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະພັກ, ຄະນະນຳກະຊວງ ແລະ ພະນັກງານນັກຮົບເສຍອົງຄະຈາກສາມສູນອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ໂອກາດນີ້ ທ່ານໄດ້ຍົກໃຫ້ເຫັນບາງເນື້ອໃນສຳຄັນຂອງວັນດັ່ງກ່າວວ່າ ວັນທີ 21 ມີນາ 1946 ເປັນວັນທີ່ປວງຊົນລາວທັງຊາດ ພ້ອມກັນລະນຶກເຖິງເຫດການທີ່ພວກລ່າເມືອງຂຶ້ນແບບເກົ່າ ໄດ້ສ້າງໂສກນາດຕະກຳໃຫ້ແກ່ປະຊາຊົນລາວທີ່ເມືອງທ່າແຂກ ແຂວງຄຳມ່ວນ ແລະ ພະນັກງານນັກຮົບຂອງພວກເຮົາ, ເຊິ່ງມັນໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດ ດ້ວຍວິທີການທີ່ໂຫດຫ້ຽມ, ລວມທັງແມ່ຍິງເດັກນ້ອຍກໍຖືກຂ້າຢ່າງໂຫດຮ້າຍປ່າເຖື່ອນ. ສະນັ້ນ, ວັນທີ 21 ມີນາ ຈຶ່ງກາຍເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ສັດຕູຜູ້ຮຸກຮານ. ອີກດ້ານໜຶ່ງ, ວັນດັ່ງກ່າວກໍມີຄວາມໝາຍໜຶ່ງທີ່ເລິກເຊິ່ງຂອງປວງຊົນລາວທັງຊາດ, ເຊິ່ງມັນໄດ້ສ່ອງແສງໃຫ້ເຫັນເຖິງນ້ຳໃຈຮັກຊາດອັນແທ້ຈິງ, ບໍ່ຍອມຈຳນົນຂອງປະຊາຊົນລາວ ແລະ ພະນັກງານນັກຮົບທີ່ພ້ອມຕໍ່ສູ້, ພ້ອມເສຍສະຫຼະເພື່ອຊາດ. ວັນທີ 21 ມີນາ 1946 ຍັງຖືກກຳນົດເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງປີນີ້ແມ່ນຄົບຮອບ 80 ປີ. ເຫດການໃນວັນທີ 21 ມີນາ 1946 ເປັນວັນທີ່ສຳຄັນໃນປະຫວັດສາດແຫ່ງການປະຕິວັດຂອງຊາດເຮົາ, ເຊິ່ງບໍ່ສະເພາະແຕ່ເປັນພຽງວັນຄຽດແຄ້ນຂອງປະຊາຊົນລາວຕໍ່ຜູ້ຮຸກຮານ, ແຕ່ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍຮ່ວມກັນລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດຂອງພວກເຮົາ, ໂດຍແມ່ນປະທານສຸພັນນະວົງເປັນຜູ້ນຳໜ້າ. ມັນໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວກາລະນານ. ເຖິງການຕໍ່ສູ້ປົກປ້ອງຕົວເມືອງທ່າແຂກບໍ່ໄດ້ຮັບໄຊຊະນະ ແລະ ຖືກນອງເລືອດກໍຕາມ, ແຕ່ມັນກໍເປັນການປຸກລະດົມນ້ຳໃຈຮັກຊາດ, ຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ, ພ້ອມກັນລຸກຂຶ້ນຢ່າງເປັນຂະບວນຕໍ່ຕ້ານຮຸກຮານ ແລະ ກາຍເປັນເຫດການປະຫວັດສາດແຫ່ງການຕໍ່ສູ້ພິລະອາດຫານຂອງປະຊາຊົນລາວ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດປະຊາທິປະໄຕຂອງພວກເຮົາກ້າວໄປສູ່ການປົດປ່ອຍຊາດຢ່າງສົມບູນ. ມອບຮັບໜ້າທີ່ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ. ພິທີມອບຮັບໜ້າທີ່ລະຫວ່າງຄະນະບໍລິຫານງານພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຜູ້ເກົ່າຜູ້ໃໝ່ ຈັດຂຶ້ນວັນທີ 19 ມີນາ 2026 ທີ່ສະຖາບັນດັ່ງກ່າວ, ເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ເຟີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍປະທານ, ຮອງປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ສະພາແຫ່ງຊາດ ແລະ ພະນັກງານລັດຖະກອນ. ໃນພິທີ, ທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ໄດ້ລາຍງານການຊີ້ນຳນຳພາວຽກງານໄລຍະຜ່ານມາ, ໂດຍຍົກພາລະບົດບາດ, ສິດໜ້າທີ່, ຜົນງານການເຄື່ອນໄຫວວຽກງານຕ່າງໆ, ຈຸດອ່ອນ, ຂໍ້ຄົງຄ້າງ ແລະ ແຜນການໃນຕໍ່ໜ້າ ທີ່ຈະຕ້ອງສຸມໃສ່ສືບຕໍ່ຊີ້ນຳນຳພາແກ້ໄຂໃນຕໍ່ໜ້າ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດເລກທີ 037/ປປທ ແລະ ຄຳສັ່ງເລກທີ 19/ກມສພ ວ່າດ້ວຍການຍົກຍ້າຍປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ, ໂດຍໄດ້ຍົກຍ້າຍທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ພ້ອມນັ້ນກໍໄດ້ຜ່ານລັດຖະດຳລັດເລກທີ 038/ປປທ ວ່າດ້ວຍການແຕ່ງຕັ້ງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ແລະ ມະຕິຕົກລົງເລກທີ 32/ກມສພ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ໂດຍໄດ້ແຕ່ງຕັ້ງທ່ານ ລີເບີ ລີບົວປາວ ກຳມະການສູນກາງພັກ ເປັນປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ທັງເປັນເລຂາຄະນະບໍລິຫານງານພັກສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ. ໂອກາດນີ້ກໍໄດ້ຮັບຟັງການໂອ້ລົມຂອງທ່ານ ຄຳພັນ ເຜີຍຍະວົງ ບາງຕອນວ່າ, ການສັບປ່ຽນພະນັກງານຂັ້ນສູງຂອງພັກ ໂດຍອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໃນໄລຍະໃໝ່. ຜ່ານມາພັກເຮົາໄດ້ດຳເນີນການສັບຊ້ອນພະນັກງານນຳພາຫຼັກແຫຼ່ງຢ່າງເປັນປົກກະຕິ, ໄດ້ດຳເນີນການສັບປ່ຽນໝູນວຽນໜ້າທີ່ວຽກງານຂອງພະນັກງານການນຳໃນລະບົບການຈັດຕັ້ງຂອງພັກ ເຊິ່ງລັດເປັນວຽກງານປົກກະຕິ ແລະ ເປັນຫຼັກການອັນໜຶ່ງຂອງພັກ ເພື່ອປັບປຸງວຽກງານໃຫ້ດີຂຶ້ນ, ທັງເປັນການຍົກລະດັບພະນັກງານການນຳຂອງພວກເຮົາໃຫ້ມີຄວາມຮູ້, ຄວາມສາມາດໃນວຽກງານຕົວຈິງຮອບດ້ານຫຼາຍຂຶ້ນ. ສະນັ້ນ, ຄະນະພັກຄະນະຊຸດໃໝ່ ຈົ່ງສືບຕໍ່ເສີມຂະຫຍາຍບົດຮຽນການນຳພາຊີ້ນຳຮ່ວມກັບໝູ່ຄະນະ ນຳໄປໝູນໃຊ້ເຂົ້າໃນການຄຸ້ມຄອງນຳພາວຽກງານຂົງເຂດຂອງຕົນໃຫ້ນັບມື້ນັບດີຂຶ້ນ. ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 2 ສະໄໝທີ 8. ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 2 ສະໄໝທີ 8 ຈັດຂຶ້ນວັນທີ 19 ຫາ 20 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍເປັນປະທານຂອງສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ມີສະຫາຍ ສິລິລາດ ທົງສິງ ທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍກຳມະການປະຈຳພັກ, ຄະນະພັກ ແລະ ຄະນະຜູ້ຕິດຕາມເຂົ້າຮ່ວມ. ໃນການດຳເນີນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການເຜີຍແຜ່ສອງເອກະສານສຳຄັນຈາກສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ຄື ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 8 ແລະ ຮ່າງຂໍ້ກຳນົດວ່າດ້ວຍລະບອບແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງເລຂາຄະນະພັກ ກັບປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ແຂວງ, ໄດ້ຮັບຟັງການລາຍງານບົດສະຫຼຸບຕີລາຄາການນຳພາຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄລຍະ 3 ເດືອນຜ່ານມາ ແລະ ວຽກຈຸດສຸມ 3 ເດືອນຕໍ່ໜ້າ, ແຜນຜັນຂະຫຍາຍ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບການຜັນຂະຫຍາຍຕົວຈິງຂອງແຜນ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ຈາກສະຫາຍ ສິລິລາດ ທົງສິງ ທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ພ້ອມດຽວກັນນີ້, ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ການຕີລາຄາສະພາບວຽກງານ ປກຊ-ປກສ ຢູ່ນະຄອນຫຼວງວຽງຈັນ ແລະ ສະພາບລວມວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕິດພັນກັບການແກ້ໄຂປາກົດການຫຍໍ້ທໍ້, ຮັບຟັງການລາຍງານ ແລະ ການພິຈາລະນາຕົກລົງຮັບຮອງເອົາຮ່າງແຜນດຳເນີນງານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8 ປີ 2026 ຫາ 2030, ຮັບຟັງລາຍງານ ແລະ ພິຈາລະນາຕົກລົງຮັບຮອງເອົາແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8, ຮັບຟັງການລາຍງານ ແລະ ພິຈາລະນາຮັບຮອງເອົາຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8, ຮັບຟັງການລາຍງານ ແລະ ພິຈາລະນາຮັບຮອງເອົາຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະປະຈຳພັກນະຄອນຫຼວງວຽງຈັນ, ລົງຊີ້ນຳເມືອງ, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບແຜນການເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳ ກ່ຽວກັບຮ່າງແຜນເຄື່ອນໄຫວ ແລະ ເດີນທາງໃຫ້ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນ ເພື່ອໄປຢ້ຽມຢາມ, ຕ້ອນຮັບ ແລະ ເຮັດວຽກກັບບັນດາປະເທດເພື່ອນມິດປະຈຳປີ 2026, ຮັບຟັງລາຍງານ ແລະ ໃຫ້ທິດຊີ້ນຳເຜີຍແຜ່ຜົນສຳເລັດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ແຜນການກະກຽມກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບແຜນຜັນຂະຫຍາຍ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບການຜັນຂະຫຍາຍຕົວຈິງຂອງແຜນການ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ຮັບຟັງການລາຍງານບົດສະຫຼຸບຕີລາຄາການນຳພາຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄລຍະ 3 ເດືອນ ແລະ ວຽກຈຸດສຸມ 3 ເດືອນຕໍ່ໜ້າ. ຈາກນັ້ນ, ຄະນະພັກ, ຄະນະນຳ ໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານໃນແຕ່ລະໜ້າວຽກຢ່າງສົມເຫດສົມຜົນ ເພື່ອເຮັດໃຫ້ມີເນື້ອໃນສົມບູນ ແລະ ສອດຄ່ອງ. ພ້ອມກັນນັ້ນ, ສະຫາຍເລຂາຄະນະພັກນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນສະຫຼຸບ ແລະ ໃຫ້ທິດຊີ້ນຳວຽກງານໃນຕໍ່ໜ້າ ເພື່ອໃຫ້ຄະນະພັກ, ຄະນະນຳແຕ່ລະຂັ້ນ ໄດ້ນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ ແລະ ສອດຄ່ອງກັບວຽກງານ. ຝຶກອົບຮົມວິທີການນຳໃຊ້ລະບົບການຕິດຕາມຈຸດຄວາມຮ້ອນ ແລະ ພື້ນທີ່ທີ່ຖືກຜົນກະທົບເກີດຈາກໄຟປ່າ. ວັນທີ 16 ມີນາຜ່ານມາ, ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມວິທີການນຳໃຊ້ລະບົບການຕິດຕາມກວດກາຈຸດຄວາມຮ້ອນ ແລະ ພື້ນທີ່ທີ່ຖືກຜົນກະທົບເກີດຈາກໄຟປ່າ, ໂດຍການເປັນປະທານຂອງທ່ານ ພະນຸສິດ ຫອມສົມບັດ ຫົວໜ້າກອງສຳຫຼວດປ່າໄມ້ ແລະ ປ່າໄມ້ ໄຟປ່າ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຮອງຂະແໜງປ່າໄມ້ ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດຝຶກອົບຮົມຄັ້ງນີ້ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານກວດກາພື້ນທີ່ເກີດໄຟປ່າ ເພື່ອຄວາມສະດວກ ແລະ ຮັບປະກັນໃນລະບົບຕິດຕາມ ແລະ ການສະໜອງຂໍ້ມູນໄຟປ່າໃນພື້ນທີ່ໂຄງການ. ເຊິ່ງການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ຝຶກອົບຮົມການນຳໃຊ້ນາຊາເຟີມ ໃນການຕິດຕາມຈຸດຄວາມຮ້ອນ, ການນຳໃຊ້ໂກໂກ້ ເອີດ ແອນ ຈີນ ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ການນຳໃຊ້ໃນການຕິດຕາມພື້ນທີ່ທີ່ຖືກຜົນກະທົບທີ່ເກີດຈາກການທຳລາຍປ່າໄມ້. ຄາດຄະເນຜົນໄດ້ຮັບວິຊາການພະນັກງານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ມີຖານຂໍ້ມູນຝຶກອົບຮົມການຕິດຕາມໄຟປ່າ. ພະນັກງານທີ່ຮັບຜິດຊອບສາມາດເອັກສະປອດດາຕ້າ M for Data ຂອງຂໍ້ມູນພື້ນທີ່ໄຟປ່າ. ນອກຈາກນີ້, ຜູ້ເຂົ້າຮ່ວມຝຶກອົບຮົມຍັງສາມາດວິເຄາະຂໍ້ມູນ ແລະ ສ້າງແຜນທີ່ພື້ນທີ່ຖືກໄຟປ່າທຳລາຍ ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ສາມາດນຳໃຊ້ PDMS ໃນການຕິດຕາມການປ່ຽນແປງການທຳລາຍຂອງປ່າໄມ້. ເມືອງນາຊາຍທອງເປັນເຈົ້າພາບຈັດແຂ່ງຂັນກິລານັກຮຽນມັດທະຍົມທົ່ວນະຄອນຫຼວງຄັ້ງທີ 3. ໃນອາທິດຜ່ານມາ, ທີ່ສູນ ICT ມັດທະຍົມສຶກສາວຽງຈັນ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຈັບສະຫຼາກແບ່ງສາຍຫ້າປະເພດກິລາ ເພື່ອຈັດແຂ່ງຂັນນັກຮຽນກິລາມັດທະຍົມທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ປະຈຳສົກຮຽນ 2025 ຫາ 2026 ໂດຍການເປັນປະທານຂອງທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີບັນດາຫົວໜ້າຫ້ອງການສຶກສາທິການ ແລະ ກິລາເກົ້າຕົວເມືອງ ພ້ອມດ້ວຍຄະນະກຳມະການເຕັກນິກຈັດການແຂ່ງຂັນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອໃຫ້ການແຂ່ງຂັນດຳເນີນໄປເປັນລະບຽບຮຽບຮ້ອຍ, ມີຄວາມສາມັກຄີມິດຕະພາບ, ມີນ້ຳໃຈນັກກິລາ, ມີຄວາມເປັນເອກະພາບກັນໃນການຈັດງານແຂ່ງຂັນ, ເຊິ່ງມີຫ້າປະເພດກິລາ ເຊັ່ນ ບານເຕະ, ບານສົ່ງ, ເປຕັງ, ກະຕໍ້ຍິງຊາຍ. ແຂ່ງຂັນຈະດຳເນີນໄປໃນລະຫວ່າງວັນທີ 16 ຫາ 20 ມີນາ 2026 ນີ້. NTP ເປີດບໍລິການຈຸດຈຳໜ່າຍນ້ຳມັນເຊື້ອໄຟເຄື່ອນທີ່ ເພື່ອຊ່ວຍເຫຼືອສັງຄົມໃນໄລຍະວິກິດ. ວັນທີ 18 ມີນາ 2026 ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ຈັດຕັ້ງການບໍລິການນ້ຳມັນເຊື້ອໄຟແບບເຄື່ອນທີ່ຢູ່ເຂດເສດຖະກິດພິເສດບຶງທາດຫຼວງ ແລະ ເດີ່ນພະທາດຫຼວງ ເ ພື່ອອຳນວຍຄວາມສະດວກໃຫ້ແກ່ຊາວນະຄອນຫຼວງວຽງຈັນ ໃນທ່າມກາງສະພາບການຂາດແຄນນ້ຳມັນເຊື້ອໄຟ. ທ່ານ ຈິນດາສັກ ຍົດໝັ້ນຄົງ ຜູ້ອຳນວຍການບໍລິສັດ NTP ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການອອກມາໃຫ້ບໍລິການໃນຄັ້ງນີ້ ແມ່ນເພື່ອຕອບສະໜອງຄວາມຕ້ອງການຂອງປະຊາຊົນໃຫ້ທັນເວລາ ແລະ ຫຼຸດຜ່ອນບັນຫາການຂາດແຄນນ້ຳມັນໃນໄລຍະວິກິດ ເພື່ອໃຫ້ເສດຖະກິດ ແລະ ການເດີນທາງຂອງປະຊາຊົນດຳເນີນໄປຢ່າງປົກກະຕິ, ໂດຍການບໍລິການແມ່ນເລີ່ມແຕ່ເວລາ 8 ໂມງ 00 ຫາ 18 ໂມງ 00 ໂມງ, ເຊິ່ງແບ່ງອອກເປັນສອງຈຸດໃຫຍ່ຄື ໜຶ່ງ ເຂດເສດຖະກິດພິເສດບຶງທາດຫຼວງ ມີລົດບໍລິການຫົກຄັນ, ນ້ຳມັນກາຊວນສອງຄັນ ແລະ ແອັດຊັງສີ່ຄັນ. ສອງ ເດີ່ນພະທາດຫຼວງ ເພີ່ມລົດເຄື່ອນທີ່ໃຫ້ຫຼາຍຂຶ້ນ ເພື່ອຮອງຮັບຜູ້ຊົມໃຊ້. ການບໍລິການຄັ້ງນີ້ ລູກຄ້າສາມາດເຕີມນ້ຳມັນໄດ້ເຕັມຖັງ ໂດຍບໍ່ຈຳກັດວົງເງິນ, ແຕ່ທາງບໍລິສັດມີລະບຽບການເຂັ້ມງວດຄື ບໍ່ອະນຸຍາດໃຫ້ຂາຍໃສ່ຕຸກເດັດຂາດ ເພື່ອປ້ອງກັນການກັກຕຸນ ແລະ ຄວາມບໍ່ສະຫງົບ. ໃນໂອກາດດຽວກັນ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ກໍໄດ້ໃຫ້ສຳພາດກ່ຽວກັບສະພາບການນ້ຳມັນໃນປັດຈຸບັນວ່າ ຍ້ອນຜົນກະທົບຈາກຄວາມຂັດແຍ່ງໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບຕໍ່ລາຄາ ແລະ ການສະໜອງນ້ຳມັນທົ່ວໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕໍ່ກັບບັນຫາດັ່ງກ່າວ, ພັກ ແລະ ລັດຖະບານ ໄດ້ຮີບຮ້ອນວາງມາດຕະການແກ້ໄຂຢ່າງໃກ້ຊິດ, ໂດຍການຫຼຸດຜ່ອນອາກອນຊົມໃຊ້, ນຳໃຊ້ກອງທຶນນ້ຳມັນເພື່ອດັດສົມລາຄາບໍ່ໃຫ້ສູງເກີນໄປ ແລະ ເລັ່ງຊອກຫາແຫຼ່ງຊື້ຈາກປະເທດເພື່ອນບ້ານ ເປັນຕົ້ນແມ່ນໄທ, ຈີນ ແລະ ຫວຽດນາມ. ນອກຈາກນີ້, ລັດຖະບານຍັງໄດ້ອອກຄຳສັ່ງເລກທີ 40/ນຍ ເພື່ອເພີ່ມທະວີການແກ້ໄຂຜົນກະທົບ, ແຕ່ງຕັ້ງຄະນະສະເພາະກິດ ແລະ ປັບປຸງຮູບແບບການເຮັດວຽກ ເຊັ່ນ ການຜັນປ່ຽນການປະຈຳການ ຫຼື ເຮັດວຽກທາງໄກອອນລາຍ ເພື່ອຫຼຸດຜ່ອນການຊົມໃຊ້ນ້ຳມັນ ແລະ ຮັບປະກັນຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມພັດທະນາເຕັກໂນໂລຊີຍຸດທະສາດ ຕິດພັນກັບຍຸດທະສາດພັດທະນາປະເທດຊາດ. ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເປັນປະທານກອງປະຊຸມກ່ຽວກັບເຕັກໂນໂລຊີຍຸດທະສາດຂອງຄະນະຊີ້ນຳສູນກາງ ແລະ ການພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນ ເຂົ້າຮ່ວມກອງປະຊຸມ, ເຊິ່ງທ່ານໄດ້ຍົກອອກຫົກຂໍ້ກຳນົດທິດໃຫຍ່ ເພື່ອໃຫ້ຄະນະຊີ້ນຳ ແລະ ບັນດາກະຊວງ, ຂະແໜງການທ້ອງຖິ່ນຕ້ອງປະຕິບັດໃນໄລຍະຈະມາເຖິງນີ້. ໃນນັ້ນຕ້ອງກຳນົດແຈ້ງເປົ້າໝາຍພັດທະນາເຕັກໂນໂລຊີຍຸດທະສາດ ຕ້ອງຕິດພັນກັບຍຸດທະສາດພັດທະນາປະເທດຊາດ. ການກຳນົດເຕັກໂນໂລຊີຍຸດທະສາດຂອງຫວຽດນາມ ຕ້ອງອີງໃສ່ສາມປັດໄຈພື້ນຖານ, ຄວາມຕ້ອງການ, ພັດທະນາ ແລະ ຍົກສູງກຳລັງແກ່ງແຍງຂອງພື້ນຖານເສດຖະກິດ, ທ່າແຮງ, ຄວາມສາມາດບົ່ມຊ້ອນຂອງບັນດາຂະແໜງອຸດສາຫະກຳພາຍໃນປະເທດ ແລະ ຄວາມສາມາດສ້າງລະບົບມູນຄ່າ ແລະ ຕະຫຼາດໃຫ້ຜະລິດຕະພັນວິສາຫະກິດ ຕ້ອງກາຍເປັນໃຈກາງຂອງລະບົບຊີວະພາບເຕັກໂນໂລຊີຢ່າງແທ້ຈິງ. UN ເຕືອນວ່າ ໂລກກຳລັງປະເຊີນກັບວິກິດການອຶດຫິວເພີ່ມຂຶ້ນ. ຈຳນວນປະຊາກອນທີ່ປະເຊີນກັບການຂາດແຄນອາຫານຢ່າງຮຸນແຮງໃນທົ່ວໂລກ ອາດຈະບັນລຸລະດັບສູງສຸດແບບບໍ່ເຄີຍມີມາກ່ອນໃນປີ 2026 ຖ້າຫາກຂໍ້ຂັດແຍ່ງໃນຕາເວັນອອກກາງຍັງສືບຕໍ່ເພີ່ມຂຶ້ນ ແລະ ສົ່ງຜົນກະທົບຕໍ່ສະຖຽນລະພາບທາງເສດຖະກິດໂລກ. UN ກ່າວວ່າ ການວິເຄາະລ່າສຸດຂອງ WFP ຄາດຄະເນວ່າຈະມີປະຊາກອນເກືອບ 45 ລ້ານຄົນ ທີ່ອາດຈະຕົກຢູ່ໃນສະພາບບໍ່ໝັ້ນຄົງດ້ານສະບຽງອາຫານຂັ້ນຮຸນແຮງ ຖ້າຫາກຂໍ້ຂັດແຍ່ງບໍ່ສິ້ນສຸດລົງພາຍໃນກາງປີ ແລະ ລາຄານ້ຳມັນຍັງຄົງສູງ 100 ໂດລາຕໍ່ບາເຣວ. ອົງການມະນຸດສະທຳຍັງໄດ້ເຕືອນວ່າ ການປິດລ້ອມຊ່ອງແຄບຈະບໍ່ພຽງແຕ່ສົ່ງຜົນກະທົບຕໍ່ການຂົນສົ່ງນ້ຳມັນເທົ່ານັ້ນ, ແຕ່ຍັງສົ່ງຜົນກະທົບຕໍ່ການຂົນສົ່ງປຸຍ, ເຊິ່ງເປັນປັດໄຈທີ່ສຳຄັນຂອງການຜະລິດອາຫານອີກດ້ວຍ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 20 ມີນາ 2026. ຄວາມກົດດັນຕ່ຳຂອງອາກາດຮ້ອນ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດ ຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ. ສ່ວນຕອນບ່າຍອາກາດຈະຮ້ອນຂຶ້ນຕື່ມ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 20 ຫາເວລາ 7 ໂມງຂອງວັນທີ 21 ມີນາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 13 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ. ສຳລັບຕອນບ່າຍ, ອາກາດຈະຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 15 ຫາ 36 ອົງສາ. ນະຄອນຫຼວງວຽງຈັນ, ອາກາດຍັງຈະສືບຕໍ່ຮ້ອນຢູ່ທົ່ວໄປ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 23 ຫາ 37 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຍັງຈະເຢັນຢູ່ບາງທ້ອງຖິ່ນໃນຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 37 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດເຢັນຢູ່ບາງທ້ອງຖິ່ນໃນຕອນກາງຄືນຫາຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 37 ອົງສາ. ຕໍ່ໄປເຊີນທ່ານຮັບຟັງບົດຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີຢ່າງສຸດໃຈ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນປະຕິວັດລາວ ເຊິ່ງໄຂຂຶ້ນຢ່າງເປັນທາງການຢູ່ຖານທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ ໃນວັນທີ 22 ມີນາ 1955 ໄດ້ຕົກລົງສ້າງຕັ້ງພັກປະຊາຊົນປະຕິວັດລາວ ເຊິ່ງແມ່ນການຈັດຕັ້ງສູງສຸດຂອງຊົນຊັ້ນກຳມະກອນ, ຕົວແທນທີ່ຈົງຮັກພັກດີຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດຂຶ້ນຢ່າງເປັນທາງການ, ເຊິ່ງມາຮອດປີນີ້ ພັກເຮົາໄດ້ມີອາຍຸຄົບ 71 ປີແລ້ວ. ວັນທີ 22 ມີນາ 1955 ຫາວັນທີ 22 ມີນາ 2026. ການກຳເນີດຂອງພັກປະຊາຊົນປະຕິວັດລາວແມ່ນຜະລິດຕະພັນແຫ່ງການສົມທົບລະຫວ່າງຂະບວນການຕໍ່ສູ້ຮັກຊາດຂອງປະຊາຊົນລາວບັນດາເຜົ່າ ກັບຂະບວນການຕໍ່ສູ້ປະຕິວັດຂອງຊົນຊັ້ນກຳມະກອນ ແລະ ລັດທິມາກເລນິນ. ແມ່ນວິວັດທະນາການອັນຈຳເປັນຂອງປະຫວັດສາດ, ແມ່ນຄວາມຮຽກຮ້ອງຕ້ອງການ, ພາວະວິໄສຂອງຂະບວນການຕໍ່ສູ້ຂອງປະຊາຊົນເຮົາ, ແມ່ນເຫດການອັນຍິ່ງໃຫຍ່ສຳຄັນທີ່ສຸດໃນປະຫວັດສາດຂອງຊາດລາວເຮົາ, ທັງແມ່ນການສືບທອດພາລະກິດອັນສະຫງ່າງາມຂອງພັກຄອມມູນິດອິນໂດຈີນ ເພື່ອຮັບເອົາພາລະກິດອັນສັກກາລະບູຊາ ແສນຫຍຸ້ງຍາກລຳບາກ ແຕ່ສະຫງ່າລາສີທີ່ສຸດໃນການນຳພາການປະຕິວັດລາວ. ພຽງແຕ່ໄດ້ກຳເນີດຂຶ້ນ ແລະ ຢູ່ໃນສະພາວະທີ່ອ່ອນນ້ອຍນັ້ນ, ພັກເຮົາໄດ້ຢືນຢູ່ຕໍ່ໜ້າການທົດສອບອັນຮ້າຍແຮງທີ່ສຸດ, ຍ້ອນວ່າມັນແມ່ນໄລຍະເວລາທີ່ພວກລ່າເມືອງຂຶ້ນແບບໃໝ່ໄດ້ເຂົ້າມາປ່ຽນແທນພວກລ່າເມືອງຂຶ້ນແບບເກົ່າ ທີ່ໄດ້ຖືກປະລາໄຊໄປແລ້ວ, ເຊິ່ງພວກລ່າເມືອງຂຶ້ນແບບໃໝ່ໄດ້ດຳເນີນສົງຄາມຮຸກຮານທີ່ມີລັກສະນະລ້າງຜານດ້ວຍກຳລັງອັນໃຫຍ່ຫຼວງ, ມີພາຫະນະສົງຄາມທີ່ທັນສະໄໝ, ສົມທົບກັບການນຳໃຊ້ກົນອຸບາຍອັນໂຫດຫ້ຽມ ເພື່ອຫວັງດັບມອດກຳລັງປະຕິວັດທີ່ຍັງອ່ອນນ້ອຍໃນເວລານັ້ນ. ແຕ່ດ້ວຍແນວທາງການເມືອງທີ່ຖືກຕ້ອງ, ການນຳພາທີ່ສະຫຼາດສ່ອງໃສ, ດ້ວຍມານະຈິດປະຕິວັດທີ່ສູງສົ່ງ, ໜຽວແໜ້ນ ແລະ ສຸດກົກສຸດປາຍ, ບົນພື້ນຖານຖືເອົາຜົນປະໂຫຍດຂອງຊາດ ແລະ ຂອງປະຊາຊົນເປັນທີ່ຕັ້ງນັ້ນ, ພັກເຮົາໄດ້ເດັດດ່ຽວນຳພາຂະບວນການຕໍ່ສູ້ປະຕິວັດຂອງປະຊາຊົນລາວບັນດາເຜົ່າ ຜ່ານພາຍຸລົມແດງທີ່ບໍ່ອາດຈະພັນລະນາເຖິງຄວາມຫຍຸ້ງຍາກລຳບາກໄດ້ ແລະ ຍາມໃດພັກເຮົາກໍມີຄວາມເຊື່ອໝັ້ນຕໍ່ກຳລັງແຫ່ງມະຫາຊົນ, ອີງໃສ່ມະຫາຊົນເປັນກົກ, ບົນພື້ນຖານທີ່ປະຊາຊົນລາວບັນດາເຜົ່າໄດ້ສາມັກຄີ ເປັນຈິດໜຶ່ງໃຈດຽວຢູ່ອ້ອມຂ້າງພັກ, ພາຍໃຕ້ແນວໂຮມກູ້ຊາດອັນກວ້າງຂວາງ, ດຳເນີນການຕໍ່ສູ້ອັນລະອິດລະອຽວ, ຍືດເຍື້ອຍາວນານ ພາຍໃຕ້ຄັນທຸງຊາດປະຊາທິປະໄຕ. ໃນຕະຫຼອດໄລຍະເວລາ 30 ປີແຫ່ງການຕໍ່ສູ້ ພາຍໃຕ້ຄັນທຸງຊາດປະຊາທິປະໄຕ, ປະຊາຊົນລາວບັນດາເຜົ່າໄດ້ສາມັກຄີກັນເປັນຈິດໜຶ່ງໃຈດຽວ ຢູ່ອ້ອມຂ້າງພັກ, ພາຍໃຕ້ແນວໂຮມກູ້ຊາດອັນກວ້າງຂວາງ, ດຳເນີນການຕໍ່ສູ້ຢ່າງລະອິດລະອຽວ, ຍືດເຍື້ອຍາວນານ, ເຕັມໄປດ້ວຍການເສຍສະຫຼະແຕ່ເດັດຂາດມີໄຊນັ້ນ, ພັກເຮົາໄດ້ວາງແນວທາງ ແລະ ຍຸດທະສາດການຕໍ່ສູ້ຢ່າງຖືກຕ້ອງ, ປະດິດສ້າງ ແລະ ໝູນໃຊ້ຢ່າງຄ່ອງແຄ້ວ, ໂດຍໄດ້ສົມທົບຢ່າງແໜ້ນແຟ້ນລະຫວ່າງການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ທາງດ້ານການເມືອງ, ການຕ່າງປະເທດ ແລະ ດ້ານກົດໝາຍ, ລະຫວ່າງກຳລັງແຮງຂອງຊາດກັບກຳລັງແຮງຂອງການຮ່ວມສຳພັນສູ້ຮົບລະຫວ່າງລາວ-ຫວຽດນາມ ແລະ ກຳປູເຈຍ ແລະ ກຳລັງແຮງຂອງຍຸກສະໄໝ, ຍາດແຍ່ງຄວາມເປັນໃຈກາງ, ສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນຢ່າງຕັ້ງໜ້າ, ກວ້າງຂວາງ, ສ້າງ ແລະ ກຳແໜ້ນກາລະໂອກາດໃນການຕໍ່ສູ້, ກ້າວຂຶ້ນຍາດເອົາໄຊຊະນະເປັນແຕ່ລະກ້າວ, ເປັນແຕ່ລະພາກສ່ວນ, ກ້າວໄປສູ່ການຍາດເອົາໄຊຊະນະຢ່າງສົມບູນ ດ້ວຍການລຸກຮືຂຶ້ນປົດປ່ອຍປະເທດຊາດ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975. ກ້າວເຂົ້າສູ່ໄລຍະໃໝ່ຂອງການປະຕິວັດລາວ ເປັນຕົ້ນແມ່ນ ນັບແຕ່ພັກເຮົາໄດ້ເລີ່ມນຳພາການປ່ຽນແປງໃໝ່ມາເຖິງປັດຈຸບັນ, ເຖິງວ່າປະສົບການກັບຄວາມຫຍຸ້ງຍາກ 108,000 ປະການ, ແຕ່ພັກເຮົາກໍໄດ້ເດັດດ່ຽວນຳພາການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ທີ່ມີຫຼັກການ ແລະ ກໍສາມາດຍາດໄດ້ໄຊຊະນະທີ່ມີລັກສະນະຕໍ່ເນື່ອງ ແລະ ເປັນພື້ນຖານທີ່ໜັກແໜ້ນໃຫ້ແກ່ການພັດທະນາປະເທດຊາດເພື່ອກ້າວຂຶ້ນ. ເຖິງວ່າໃນຫຼາຍປີມານີ້ ການພັດທະນາປະເທດຊາດຂອງພວກເຮົາຈະປະສົບຄວາມຫຍຸ້ງຍາກ, ຝືດເຄືອງ 108,000 ປະການ, ແຕ່ພັກເຮົາກໍໄດ້ເດັດດ່ຽວນຳພາການປ່ຽນແປງໃໝ່ດ້ວຍຄວາມຕັ້ງໜ້າ, ບົນຈິດໃຈບຸກທະລຸຢ່າງແຂງແຮງ, ເຊິ່ງກໍສາມາດປະຄັບປະຄອງເສດຖະກິດສັງຄົມບໍ່ໃຫ້ເຂົ້າສູ່ວິກິດການໄດ້. ອັນທີ່ເປັນພື້ນຖານແມ່ນພວກເຮົາຍັງຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ໝັ້ນຄົງ, ສັງຄົມສືບຕໍ່ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນບັນດາເຜົ່າມີຄວາມເຊື່ອໝັ້ນຕໍ່ອະນາຄົດຂອງປະເທດຊາດ, ບົດບາດຊື່ສຽງ, ຄວາມເຊື່ອໝັ້ນຂອງເພື່ອນມິດສາກົນຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການເປີດກວ້າງ ແລະ ເຊີດຊູສູງຂຶ້ນ, ເຊິ່ງທັງໝົດເຫຼົ່ານີ້ໄດ້ເຮັດໃຫ້ປະຊາຊົນລາວບັນດາເຜົ່າມີຄວາມເຊື່ອໝັ້ນຕໍ່ການນຳພາຂອງພັກເຮົານັບມື້ໜັກແໜ້ນ. ເມື່ອພວກເຮົາຫວນຄືນເບິ່ງໝົດຕະຫຼອດໄລຍະເວລາ 71 ປີທີ່ຜ່ານມາ, ພວກເຮົາຍິ່ງມີຄວາມເອກອ້າງທະນົງໃຈ ແລະ ເຫັນແຈ້ງວ່າ ພັກເຮົາໄດ້ປະຕິບັດພາລະບົດບາດຂອງຕົນຢ່າງສົມກຽດກັບຄວາມຮັກແພງ ແລະ ຄວາມເຊື່ອຖືຂອງປະຊາຊົນບັນດາເຜົ່າ, ຍາມໃດກໍໄດ້ຍົກສູງຈິດໃຈຕໍ່ສູ້ອັນກ້າແກ່ນ, ເດັດດ່ຽວບໍ່ຍອມຈຳນົນ, ຍາມໃດກໍມີຄວາມບໍລິສຸດຜຸດຜ່ອງຕໍ່ຜົນປະໂຫຍດຂອງຊົນຊັ້ນ ແລະ ຂອງຊາດເຮົາຢູ່ສະເໝີ, ຍາມໃດພັກເຮົາກໍເຮັດທຸກສິ່ງທຸກຢ່າງເພື່ອປະຊາຊົນໄດ້ຢູ່ດີກິນດີ, ມີຄວາມຜາສຸກ ແລະ ປະເທດຊາດຮັ່ງມີເຂັ້ມແຂງ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ທີ່ທ່ານໄດ້ຮັບຟັງຜ່ານໄປແລ້ວນັ້ນ ແມ່ນບົດຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.